ຈົ້າໜ້າທີ່ພາສີໜອງຄາຍ ຮ່ວມກັບໜ່ວຍງານຄວາມໝັ້ນຄົງຂອງແຂວງໜອງຄາຍ ຈັບຕົວສາວລາວອາຍຸ 23 ປີ ທີ່ຮັບຈ້າງຂົນຢາອີ 137,000 ເມັດ. ໃນເວລາ 14 ໂມງ 30 ນາທີ ຂອງວັນທີ 11 ພຶດສະພາ 2025 ທີ່ດ່ານຊາຍແດນໜອງຄາຍ ຂົວມິດຕະພາບໄທລາວແຫ່ງທີ 1 ເຈົ້າໜ້າທີ່ພາສີໜອງຄາຍ ຮ່ວມກັບໜ່ວຍງານຄວາມໝັ້ນຄົງຂອງແຂວງໜອງຄາຍ ໄດ້ກວດກາລົດທີ່ເດີນທາງເຂົ້າປະເທດໄທ, ພົບເຫັນລົດເກັງໂຕໂຍຕ້າ ວີອອສ ປ້າຍທະບຽນກຳແພງນະຄອນ ມີທ່າທາງໜ້າສົງໄສ ຈຶ່ງໄດ້ຂໍກວດຄົ້ນ. ເມື່ອກວດກະເປົາຫິ້ວສອງໜ່ວຍ ແລະ ກະເປົາເປ້ໜຶ່ງໜ່ວຍ ວາງໄວ້ໃນລົດ, ພົບຢາອີ 139 ຖົງ, ລວມທັງໝົດ 137,000 ເມັດ, ລວມມູນຄ່າປະມານ 55 ລ້ານບາດ. ດັ່ງນັ້ນ, ທາງເຈົ້າໜ້າທີ່ຈຶ່ງໄດ້ກວດຍຶດໄວ້ເປັນຂອງກາງ ແລະ ຄວບຄຸມຕົວນາງນ້ຳຫວານ, ຄົນຂັບລົດຊາວລາວອາຍຸ 23 ປີ ເພື່ອດຳເນີນການສືບສວນຫາກຸ່ມແກ້ງທີ່ຈ້າງວານມາດຳເນີນຄະດີຕາມລະບຽບກົດໝາຍ. ຜ່ານການສືບສວນສອບສວນ, ນາງນ້ຳຫວານໄດ້ໃຫ້ການສາລະພາບວ່າ ຕົນເອງໄດ້ຮັບການຈ້າງວານຈາກຊາຍຊາວລາວຄົນໜຶ່ງ ໃຫ້ຂັບລົດນຳຢາເສບຕິດດັ່ງກ່າວໄປສົ່ງທີ່ລານຈອດລົດຂອງສູນການຄ້າແຫ່ງໜຶ່ງໃນຕົວເມືອງໜອງຄາຍ ແລະ ຈະໄດ້ຮັບຄ່າຈ້າງໃນຈຳນວນ 10,000 ບາດ ເມື່ອເດີນທາງກັບປະເທດລາວ.